ຕົບ ຍຸງ ໃສ່ ທັນບໍ່ນີ້ ນີ້ ນີ້ ເບິ່ງນີ້ບໍ່ ໜຶ່ງ ສອງ ເບິ່ງນີ້ບໍ່ ຮຽບຮ້ອຍ ແລ້ວ ວ່າຄົບເບິດເດ້ນີ້ເນາະ ອັນນ່າໄມ້ເນາະ ໄມ້ແຮ່ຊາຍທໍ່ ໃຫ້ເຂົາເຈົ້າມາຕັດໃຫ້ບໍ່ ເອົາບໍ່? ຈັກແຫຼະ ເພື່ອນນ້ອງສອນນະ ມີ ເອົາແລ້ວ ເຂົາວ່າເຂົາມາຕັດໃຫ້ ຮະ ບໍ່ ເຈົ້າກໍຕ້ອງເວົ້ານຳເພິ່ນເດ້ ໂດຍ ເວົ້ານຳເພິ່ນ ໄດ້ແລ້ວ ຫ້ອງນ້ຳກໍຊິຢູ່ໂຊນນີ້ເນາະ ພໍດີແລ້ວບິດຢູ່ດອກ ຫ້ອງນ້ຳກໍຊິປະມານ 2 ແມັດປາຍເນາະ. ຊິໝາກແນວໃດແທ້ເນາະ ອັນນີ້ກະ ເອົາ ພີ່ນ້ອງເນາະ ດອກມັນແລ້ວນີ້ ກັບເຮືອນຫຼັງເກົ່າເນາະ ເຮືອນອະດີດ ແຕ່ວ່າປັດຈຸບັນນີ້ກະຈັກຢູ່ໃສລະບັດນີ້ພີ່ນ້ອງເນາະ ເອົາໄປຈຸໄຟ ຕ່າງຄົນຕ່າງຢູ່ ໂອ້ຍເນາະ ເອົາ ເປັນຈັ່ງໃດລະ ຊິມ້າງຊິຮື້ແຫຼະ ຊິມ້າງແລ້ວ ໂອ້ຍເນາະ ເອົາເນາະ ພີ່ນ້ອງເອີຍ ທັກທາຍ ສະບາຍດີ ສະບາຍດີ ທາງນ້ອງກໍມີ ແລ້ວກໍພໍ່ແມ່ພີ່ນ້ອງ FC ເຮົາເບິດສູ່ຜູ້ສູ່ຄົນເດີເນາະ ຊ່ວງຄ່ອຍຄ່ຳລົງແລງ ຕາເວັນໃກ້ຊິຕົກດິນແລ້ວພີ່ນ້ອງເອີຍເນາະ ໄດ້ຍິນວ່າມື້ວານນີ້ມີຂ່າວດີ ກັບມາມື້ນີ້ມາເຫັນລົດເບິ່ງ ຈັກດິນບລັອກປູນແຮ່ຊາຍເນາະ ໂອ້ ຈັດໜັກຈັດເຕັມຄົບເລີຍນີ້ເນາະ ໄມ້ກໍເບິ່ງແດ່ ແມ່ນບໍ່ນີ້ ຈະວ່າຝັນບໍ່ຈັກອັນນີ້ບໍ່? ບໍ່ຝັນ ອໍ ແມ່ນບໍ່? ແມ່ນ ເວົ້າເຖິງມູນຄ່ານີ້ ໂອ້ ເບິດເທົ່າໃດນີ້ ຫຼາຍເຕີບຢູ່ເດ້ນີ້ພີ່ນ້ອງເອີຍເນາະ ນ້ຳມັນລຽກອະ ເອົາ ຍ່າງມາລອງເບິ່ງທາງນີ້ກ່ອນ ໄປເອົານ້ອງລ້ຽງບໍ່? ຫຍັງເກາະ? ໄປເອົານ້ອງລ້ຽງບໍ່? ບໍ່ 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 ເອົາຫຍັງມາເບິ່ງອຸປະກອນຫ້ອງນ້ຳຊື່ໆ ໂດຍ ມາສະແດງຄວາມຍິນດີນຳຫ້ອງນ້ຳຊື່ໆ ມາເຮືອນນີ້ແຫຼະເນາະ ເຮີ້ຍ ຢ່າຟ້າວມາ ຢ່າຟ້າວມາ ບໍ່ຟ້າວມາກໍໄດ້ ເອົາໄວ້ກ່ອນກໍໄດ້ ໂດຍ ເອົາໄວ້ກ່ອນກໍໄດ້ ດຽວພາບໍ່ຊຽງເລາະເບິ່ງທາງນີ້ກ່ອນກໍໄດ້ ໂອ້ ວ່າລອກຊິມ້າງຕອນຄ່ຳຕອນແລງເດ້ນີ້ ບໍ່ຖາມເບິ່ງຄັກເບິດແລ້ວບໍ່ວ່າຊິມ້າງນະ? ຖາມແລ້ວ ເອົ້າ ທາງພໍ່ຕູ້ແມ່ຕູ້ເພິ່ນເຫັນດີນຳຢູ່ບໍ່? ເຫັນດີ ຖ້າມີຄົນມ້າງໃຫ້ ທາງອັນນັ້ນໄດ້ຊະ ທາງນ້ອງລ້ຽງໄດ້ຊະ? ນ້ອງລ້ຽງກໍໃຫ້ມ້າງແລ້ວ ສຸກໄປແລ້ວນີ້ນະ ຍ້າຍຫຍັງນະ ລອງແດ່ ມັນຊິຫຼົ່ນທັບ ໂອ້ໂຫ ຢ່າເວ້ ຢ່າເວ້ ເອົາບໍ່? ໂອ້ ເນາະ ບໍ່ ຄັນເວົ້າວ່າເຖິງນີ້ມ້າງກະງາມໄປຢ່າງໜຶ່ງເດ້ພີ່ນ້ອງ ເພາະວ່າມັນຊິໄດ້ໂລ່ງ ໝ່ອງເຮັດຫ້ອງນ້ຳຫ້ອງໃນມັນກໍຊິສະອາດສະອ້ານ ເພາະວ່າເຮືອນມັນບໍ່ໄດ້ໃຊ້ແລ້ວເນາະ ຄັນຊິເວົ້າກະມັນເກົ່າມັນແກ່ແລ້ວ ມັນຜຸມັນພັງ ໂອ້ຍ ມ້າງນີ້ເນາະ ຄັນມ້າງ ນັ້ນ ພໍນ້ອງລ້ຽງຫັ້ນແຫຼະ ບໍ່ຍາກດອກ ຄັນວ່າສ້າງນະຕິ ມັນ ອັນນີ້ ຖາມລາວເບິ່ງ ຕ້ອງບໍ່ໃຫ້ມ້າງ ຊ່ຳບໍ່ຈັກບໍ່ ພໍ່ນ້ອງລ້ຽງນະ ອ້າຍໄປຖາມລາວເບິ່ງ ເອົາໂລດເດ້ ອັນນີ້ອ້າຍບໍ່ໄດ້ກ່ຽວນຳເດ້ ມ້າງບໍ່ມ້າງກໍອ້າຍຖາມຊື່ໆໄດ໋ນີ້ນະ ຈັກໜ້ອຍລາວບອກວ່າ ໂອ້ ບໍ່ໄດ້ເດ້ ຊິວ່າອີກເດ້ເນາະ ມາພີ້ກ່ອນກໍໄດ້ນ້ອງເອີຍ ດຽວຄ່ອຍເຮັດກໍໄດ້ ເຮັດໂລດ ເອົາມາພີ້ກ່ອນກໍໄດ້ ດຽວຄ່ອຍມາກ່ອນກໍໄດ້ ກັດບໍ່? ເອົາໄວ້ກ່ອນກໍໄດ້ ເອົາມີດໄວ້ກ່ອນ ມັນມ້າງນີ້ ໂອ້ ບໍ່ຍາກດອກພີ່ນ້ອງ ດຽວຄ່ອຍເຮັດກໍໄດ້ດອກ ດຽວອ້າຍຊິຖາມທາງນີ້ດີກວ່າ ໄປ ຮະ ໄປ ເອົາໄວ້ກ່ອນນະ ມີດນະ ເປັນຕາຢ້ານແທ້ນີ້ ຈັກຢ້ານຫຍັງເດ້ເນາະ ບໍ່ໄດ້ຊິຟັນຄົນເນາະ ໂອ້ຍເນາະ ພໍ່ນ້ອງລ້ຽງບໍ່ນີ້? ໂດຍ ໂອ້ຍ ໂດຍ ໂດຍ ເອົາ ຄັ້ງແລກເນາະ ສະບາຍດີອ້າຍເດີ ສະບາຍດີ ອໍ ຍັງໜຸ່ມຢູ່ນີ້ເນາະ ແຕ່ວ່າແບບດຽວກັນເນາະ ຄິ້ວລົກພີ່ນ້ອງເອີຍ ໂອ້ ນ້ຳມາຢູ່ເອົາ ອັນນີ້ບໍ່ເຮືອນເກົ່າເຈົ້ານະ? ແຕ່ກ່ອນນີ້ກໍຢູ່ນີ້ບໍ່? ໂດຍ ຈັກປີແລ້ວນີ້ນະ? ກັນພໍຈະອອກ ອັນຈະໃຊ້ມັນແຕ່ລະ ເຮົາຢູ່ນຳເມຍເຮົາ 2 ປີບໍ ກໍເລີຍເຮົາປະເມຍເຮົາ 2 ປີ. ໂດຍ ໂດຍ ອັນນ້ອງກອງມີມາພີ້ກໍໄດ້ລະ ເພາະວ່າໄມ້ຢູ່ນຳເຈົ້າໄດ໋. ເອົາໄມ້ບໍ່? ມາພີ້ກໍໄດ້ ດຽວອ້າຍມາຢືນຢູ່ນີ້ກໍໄດ້ ກັບອ້າຍເຈົ້າກໍໄດ້ ດຽວອ້າຍຊິຖາມກ່ຽວກັບຕົວນີ້ກ່ອນ. ໂອ້ຍເນາະ ເອົາ ຕອນນີ້ອ້າຍກໍຍັງເຮັດງານຢູ່ຫັ້ນຢູ່ເນາະ. ໂດຍ. ໂດຍ ໂດຍ ໂອ້ ນີ້ເຮັດຫ້ອງນ້ຳນະ ປຸເຮືອນນີ້ກໍໄດ້ເດ້ນີ້ ຫຼັງໜຶ່ງຢູ່ນີ້. ໄດ້ ເນາະ. ໂດຍ. ເພາະເນື້ອທີ່ມັນຍັງຮັບໄດ້ຢູ່ນີ້ ແຕ່ວ່າຄືວ່າແລ້ວມັນຕິດສາຍໄຟເນາະ ແຕ່ວ່າອະນາຄົດນີ້ກໍເວົ້ານີ້ຍາກຢູ່. ໂອ້ຍ ທາງອ້າຍເພິ່ນອາບນ້ຳບາດນີ້ພີ່ນ້ອງເອີຍ ລືມເບິ່ງອັນນີ້ເນາະ. ເມື່ອເຕົ້າອັນຈາດເອົາໄອ້ແກະຈົນປ້າເອົາໄອ້ຕະມະຕັ້ງຈ້າ. ໂດຍ ໂດຍ. ເຮັດຫ້ອງນ້ຳບໍ່ມີ. ຈັ່ງວ່າເຮົາກໍຫາກໍມານີ້. ໝ່ອງໃດກໍນ້ອງ? ໝ່ອງນີ້ແຫຼະ. ໂດຍ ໂດຍ ໄປໃສ່ພາເລາະເບິ່ງແດ່ຈັກໜ່ອຍ. ໂອ້ ແຮ່ເນາະ ແຮ່ຊາຍ ຜູ້ເຕັມຄາຣາເວວຢູ່ເນາະ ນີ້ພີ່ນ້ອງເອີຍ. ເຈົ້າ ເຮັດຫ້ອງນ້ຳຢູ່ ນີ້ແຫຼະ ເຂົາຂຸດຂຸມບໍ່ຫັ້ນ. ອໍ ອັນໝ່ອງລຸ່ມພຸ້ນ ອັນລົງເບິ່ງແລ້ວມື້ວານນີ້ກັບນ້ອງດຽງ. ໂດຍ ໂດຍ. ເຮົາເລີຍຂຸດນີ້ແຕ່ເກົ່າ. ອັນເຈົ້າເປັນຄົນຂຸດຢູ່ນີ້ໃຊ່ບໍ່? ໂດຍ ຂຸດເຮັດຫ້ອງນ້ຳ. ບັດນີ້ເຮັດຢູ່ເທິງພີ້ແມ່ນບໍ່ບັດນີ້ນະ? ໂດຍ ເນາະ ເຮັດຢູ່ເທິງນີ້. ເຮັດຢູ່ເທິງນີ້ກໍແມ່ນວ່າເຮົາຊິໄດ້ທຳຄວາມສະອາດແຖວນີ້ເດ້ເນາະ. ໂດຍ ເຮັດຄວາມ ທາງ ທາງ ຍັງໄປຖາມຈັກເລື່ອຍຕົວນີ້ຢູ່. ອໍ ນີ້ແມ່ນເດ້ນີ້ເນາະ ກົກຂາມບໍ່ຈັກນີ້ບໍ່? ກົກຂາມ. ຂາມ ເຂົາເລື່ອຍ ເຂົາພວກພາເລື່ອຍ. ແຕ່ບັດນີ້ເຮັດຢູ່ນີ້ແລ້ວກໍຕ້ອງເລື່ອຍໃຫ້ຈຳອັນນັ້ນ. ຈັກແລ້ວບໍ່ ອັນຕັດເຫງົ້າເນາະ. ໂດຍ. ບໍ່ໄດ້ມີ. ໄປຫາຈັກຫັ້ນແຫຼະເນາະ ມາຕັດຕົວນີ້ແຫຼະ. ໂອ້ຍເນາະ ເອົາ ດີໃຈນຳເດີ. ໂດຍ ຂອບໃຈ. ເພາະວ່າທາງລູກຫຼານໄດ້ກໍຊ່ຳເອົາໄດ້ນຳກັນເບິດຫັ້ນແຫຼະເນາະ. ໂດຍ ເພາະວ່າກໍໃຊ້ນຳກັນ ຫ້ອງນ້ຳຫ້ອງໃນ. ບັດນີ້ເຮົາກໍ ຕົວໃດທີ່ເຮົາຊ່ອຍໄດ້ເຮົາກໍຊ່ອຍເນາະ ຄືຕັດໄມ້ຕັດຫຍັງອັນນີ້ໄດ້. ແຕ່ວ່າທາງຊ່າງນີ້ມີແລ້ວບໍ່ນີ້ນະເນາະ? ຈັກ ຍັງລຸງເຮີມລາວໄປຖາມຫາຊ່າງຢູ່. ເພາະຍິນລຸງຖາມຢູ່ມື້ວານນີ້ກໍວ່າຊ່າງນີ້ບໍ່ວ່າງ ຊ່າງຄືເຮັດແຕ່ເກົ່ານີ້ ທາງອັນເຂົາ ທາງເຂົາແດ່ ເພິ່ນບໍ່ວ່າງ ງານເພິ່ນຫຼາຍ. ຊິຍາກນຳຊ່າງນີ້ແຫຼະ ຕົວນີ້ກໍຕ້ອງໃຈເຢັນແດ່ເນາະ. ຫາທາງກໍບໍ່ໄດ້ພົ່ນ ບໍ່ຢາກພົ່ນ ມັນປຽກ. ອັນວ່າປູນເຈົ້າຫັ້ນແຫຼະ ຫາໄຟຕັງມາປົກເດີ. ເອົາແຕ່ ເພາະວ່າຮູ້ສຶກວ່າຝົນຕົກໄດ໋ມື້ຄືນນີ້ກໍມັນຈະປຽກໆຢູ່. ບໍ່ ເອົາຜ້າບັດ. ເອົາຜ້າບັດ ເອົາພວກອັນນັ້ນມາປົກໄວ້ເນາະ. ມີຢູ່ແລ້ວວ່າເນາະ? ມີ ມີຢູ່. ຜ້າບັດກໍໄດ້ ມາປົກໄວ້. ເກົ່າເດ້ ມັດໃສ່. ເຕັງໄວ້ ຈັກຊິໄດ້ເຮັດຍາມໃດເນາະ. ໂດຍ. ບໍ່ ຊ່າງຍັງບໍ່ທັນມີຢູ່. ຕັດນີ້ໄດ້ ເຄຍແຖວນີ້ເດ້ນີ້ເນາະ ຕັດອອກເບິດແຖວນີ້ເນາະ. ຖືວ່າຄົບເບິດເດ້ນີ້ເນາະ. ອັນນ່າໄມ້ເນາະ ໄມ້ ແຮ່ ຊາຍ ທໍ່ ປູນ. ຈັກລ້ານນ້ອງເບິດນີ້ນະ? ໄດ້ຍິນລຸງເຮີມລາວວ່າແຕ່ເຊົ້ານີ້ 8 ລ້ານ 8 ບໍ? ລວມເບິດຫັ້ນບໍ່? ແມ່ນ ໂຕເນີ້ຍ ໂຕຊາຍຫັ້ນຍັງບໍ່ໄດ້ເວົ້າ ໂຕນີ້ໂຕຊາຍ ໂຕຊາຍນີ້ກັບດິນບລັອກ ແລ້ວກໍທໍ່ນີ້ ແລ້ວກໍສະມັງ ແລ້ວກໍໄມ້ຫັ້ນ. ເພາະວ່າແຮ່ຊາຍນີ້ຢາກໜັກຢູ່ເດ້ ຢາກແພງຢູ່ແຖວນີ້ນີ້ ວ່າຊັ້ນ. ໂອ້ເນາະ ກໍຊິເຮັດໃຫຍ່ເຕີບແນ່ແຫຼະຫ້ອງນ້ຳເນາະ. ໂດຍ. ເພາະວ່າເປັນຄອບຄົວໃຫຍ່ເນາະອ້າຍເນາະ. ຫຼາຍຄົນໃຊ້ ຫຼາຍຄົນໃຊ້ ກັບອັນທໍ່ຕົວນີ້ກໍທໍ່ແມັດໄດ້ນີ້ເນາະ. ທໍ່ຮ້ອຍ. ທໍ່ຮ້ອຍ ທໍ່ແມັດ. ໂດຍ. ພໍດີແລ້ວຫຼາຍຄົນ. ນີ້ແຫຼະເນາະ ໂອ້ຍ ມີແຕ່ຢູ່ໃນລະຫວ່າງຫາຊ່າງກໍພາກັນປັດກວາດແຖວນີ້ເນາະ. ໂດຍ. ພາກັນຖາງທາງທຳຄວາມສະອາດ. ນີ້ເອົາຈັກນີ້ມາຕັດນີ້ ມີຢູ່ບໍ່ຈັກລະ? ບໍ່ມີ. ເອົ້າ ເອົາຈັກໄວ້ໃສ? ຍັງ ຕອນແລກວ່າຊິໄປຖາມຄົນບ້ານກະດັກ ຈັກເຂົາມີຈັກບໍ່. ຈັກອັນນັ້ນເດ້ ຈັກເຮືອນຜູ້ບ່າວເດ້ ໃຫ້ເຂົາເຈົ້າມາຕັດໃຫ້ບໍ່ ເອົາບໍ່? ຈັກໃຜ? ເຮືອນນ້ອງສອນນະ. ມີ ເອົາແລ້ວ ເຂົາວ່າເຂົາມາຕັດໃຫ້. ຮະ? ບໍ່ ເຈົ້າກໍຕ້ອງເວົ້ານຳເພິ່ນໄດ໋. ໂດຍ ເວົ້ານຳເພິ່ນ. ໜ້າດົງນະ. ນ້ອງສອນຢູ່ບ້ານ ຢູ່ບ້ານສະແລວ. ບ້ານສະແລວນະ. ບໍ່ໄດ້ລືມເຂົາເນາະ ໃຜຊິ ເອົ້າ ມື້ນັ້ນຄືມາຢູ່ນຳຢູ່ ບໍ່ແມ່ນບໍ່? ມາແຕ່ບໍ່ໄດ້ປາກໃສ່ກັນ. ແຕ່ວ່າ ເຮົາບໍ່ກ້າ ແຕ່ວ່າເຂົາເຈົ້າຮູ້ເຈົ້າຢູ່ເດ້ ເຂົານ້ອງເຈືອງ ນ້ອງເຄດທີ່ຊຸມເຮົາຊ່ອຍ ແຕ່ສ່ວນຫຼາຍບໍ່ໄດ້ປາກໃສ່ກັນ ແລ້ວກໍ ເພາະວ່າມີຈັກເດ້ ໃຫ້ນ້ອງສອນນີ້ມາຕັດນີ້ ແປັບດຽວແລ້ວເລີຍເຮັດນີ້ ແອດນີ້. ພວກນ້ອງຫາບໍ່ເຄີຍມາຕັດຢູ່. ເຮົາຢາກເຂົາ ຈັ່ງວ່າຄັນເຮົາຫາໃຫ້ນ້ອງເພິ່ນມາຕັດກະແບບຄ່ານ້ຳໝອກນ້ຳມັນຫັ້ນແຫຼະເນາະ ກໍ ໂດຍ ນ້ຳໝອກນ້ຳມັນນະຕ້ອງໃສ່ໃຫ້ເພິ່ນຢູ່ແລ້ວເນາະ. ອັນນີ້ເຮົາເວົ້າເອງຊື່ໆໄດ໋ພີ່ນ້ອງ ຕັ້ງເທື່ອນ້ອງເພິ່ນກໍບໍ່ຄ່ອຍວ່າງຊ້ຳ ນ້ອງສອນກໍ ເມື່ອວານນີ້ວ່າງຢູ່ ວ່າງແລ້ວບໍ່ຊຽງກໍດຶງໄປໃຫ້ເຂົ້າຖົງຍັງຊີບຊ່ອຍເລີຍເມື່ອວານນີ້ກໍ ເພາະວ່ານ້ອງເພິ່ນມີຈັກ ທາງນ້ອງເຈືອງກໍມີຈັກຄືກັນ ແຕ່ວ່າທາງນ້ອງເຈືອງນະບໍ່ວ່າງ ແລ້ວເຈົ້າລອງຫາເບິ່ງແຖວນີ້ກ່ອນກໍໄດ້ເນາະ ຄັນວ່າບໍ່ມີແລ້ວກໍຈັ່ງແຈ້ງບອກທາງລຸງ. ໂດຍ ໄດ້ຊິປະສານເບິ່ງທາງນ້ອງສອນເບິ່ງ ເທື່ອນ້ອງມັນວ່າງແລ້ວໃຫ້ມັນມາຕັດໃຫ້ ມີແຕ່ຊ່ຳນີ້ລະວ່າບໍ່? ມີແຕ່ຊ່ຳນີ້ ແລ້ວກໍໂຕນີ້ເນາະ ແລ້ວກໍໂຕນີ້ ໂຕນີ້ ໂຕນີ້ຕົວເນີ້ຍເນາະ ແລ້ວໂຕນີ້ກໍຕັດເອົານະ ໂຕນີ້ ກໍຂາມອັນນີ້ກໍເນາະ. ຕັດໝົດແລ້ວນີ້ ທາງຍາງໂບງ ຢ້ານຖືກສັງກະສີເນາະ. ບໍ່ຖືກດອກ ບໍ່ ວິດຢູ່ໂຕນີ້ ວິດຢູ່ ເອົາໄວ້ເຮັດຮົ່ມຊະ. ຍາງໂບງນີ້ມັນກໍຕາຍໝົດແລ້ວ ເຮົາຕອນເອົາ ຍັງແຕ່ກົກຂາມນີ້ຍັງ. ພໍຕັດໂຕນີ້ກໍພໍໄດ້ເຮັດໂຕຊາດຳເດ້ ໄດ້ແລ້ວ. ຫ້ອງນ້ຳກໍຊິຢູ່ໂຊນນີ້ເນາະ ພໍດີແລ້ວ ບິດຢູ່ດອກ. ຫ້ອງນ້ຳກໍຊິປະມານ 2 ແມັດປາຍເນາະ. ເຮືອນເຮົານີ້ກໍມ້າງ ມັນບັງ. ແມ່ນແລ້ວ ມັນຫົກເນາະ ໄດ້ເຮືອນ ມັນຫົກ ຄືວ່າແຫຼະ ມ້າງອອກມັນກໍແປນເນາະ ແປນແລ້ວມັນກໍໂລ່ງງາມ ຜູ້ມາເບິ່ງມາແຍງ ໂອ້ ມັນກໍ ມັນບໍ່ງາມແຫຼະເນາະ ເຮົາບໍ່ໄດ້ຢູ່ແລ້ວ ເຮົາມ້າງເອົາຊະ ມ້າງເອົາແລ້ວກໍທຳຄວາມສະອາດ ແລ້ວກໍແປນໂລ່ງ ແລ້ວກໍຄືໄດ້ບາດນີ້ເວາະ. ເອົາເຮືອນນີ້ເຫັນເຈ ໜ້າໃຈດີວ່າຊ່ອຍຢູ່ໄດ້ເຮືອນແລ້ວ ຢູ່ບໍ່ໄດ້ແລ້ວ ຄັນໄປຫາມາ ຄັນເຮົາອອກແຕ່ໂຮງງານນີ້ ມັນຈະຢູ່ຮ່ວມກັບແມ່. ວ່າຊິອອກຢູ່ ແຕ່ຄັນວ່າອອກກໍມາບ້ານ ຈັກຊິຢູ່ໃສ ຍັງບໍ່ມີເຮືອນຢູ່ລະວ່າ. ແຕ່ມັນກໍວ່າແລ້ວຢູ່ນຳກັນຫຼາຍຄົນ ແບບເນາະ ຢູ່ຫັ້ນກໍເຂົາໃຫ້ເງິນເດືອນຖືກເຫັນ. ບາງເທື່ອຈັກໄດ້ ເຮົາຊິເປັນຄອບຄົວ ມັນກໍອອກຕ່າງເຮົາ. ເອີ ແມ່ນຫັ້ນແຫຼະ. ນີ້ເຮົາປະເມຍນະ ໄປຢູ່ນຳພໍ່ແມ່ ແຕ່ເຫັນວ່າເຮົາເອົາເມຍ ເຮົາກໍຢູ່ຕ່າງ ຢູ່ເຮືອນເກົ່າ. ແມ່ນຫັ້ນແຫຼະເນາະ ຖ້າເຮົາມີຄອບຄົວໃໝ່ກໍບັງທາງເບິ່ງເນາະ ເລື່ອງບ້ານເຮືອນຊານກໍ ເນາະ ອາດຈະໄດ້ມ້າງອອກຊະໂຕນີ້ເນາະ. ໂດຍ ຫຼືມ້າງອອກ ເອົາໄມ້ມັນໂຕໃດມັນຈຳເປັນກໍເອົາໄວ້ຈຸຟືນຈຸໄຟ ໃຫ້ເຮັດຄືນອີກແລ້ວ. ໃຄດອກ ເຈົ້າຂອງເພິ່ນອະນຸມັດໄດ໋. ໂດຍ ແລ້ວປະ ເຈົ້າໄປມ້າງກ່ອນກິນນີ້ບໍ່ໄດ້ແລ້ວເນາະ ເຮົາຮ້າຍ ໂອ້ ໄປແຮງແລ້ວ. ເກົ່າວ່າ ຢ້ານວ່າເກົ່າຫວງບໍ່ເນາະ. ມ້າງນີ້ເຮັດຄືນອີກ ແບບມັນມ້າງມັນສະອາດແບບນັ້ນນະ. ປະອັນນີ້ມັນບໍ່ງາມນະ ມັນຫົກ. ຍົວໆ ປະປະຊັກເຮົາ. ເອົາ ເອົາ ດີແລ້ວພີ່ນ້ອງເອີຍ ມີຫ້ອງນ້ຳຫ້ອງໃນຕົວນີ້ລະສຳຄັນ. ອັນນີ້ກະນີ້ແຫຼະ ຄັນບໍ່ມີກະແມ່ນແບບທຳມະຊາດເລີຍນີ້ເນາະ. ເອີ ທຳມະຊາດເລີຍ. ອັນນີ້ທັງອາບທັງກິນຢູ່ໝ່ອງດຽວເລີຍ. ອາບທັງກິນເລີຍ. ຖອດນີ້ກິນໂປດ ກິນແບບສົດໆຮ້ອນເລີຍນີ້ເນາະ. ໂອ້ ດີດອກອັນນີ້ພີ່ນ້ອງເອີຍ. ຈະໄດ້ ຈະເອົາໄປໂຮງງານ ມາລຽກກໍຈະດີ. ອັນທາງອ້າຍນີ້ຊິ ກໍຊິໄປນອນຢູ່ພຸ້ນຄືເກົ່າມື້ນີ້ກໍເນາະ. ໂດຍ. ໂອ້ ເບິ່ງ ໄປເອົານ້ອງລ້ຽງກ່ອນ. ຢ່າແລ້ວ ບໍ່ເປັນຫຍັງດອກ ເພາະວ່ານ້ອງເພິ່ນຊິນອນຢູ່ພຸ້ນຢູ່ບໍ່? ບໍ່ ລາວມາກິນເຂົ້າ. ມາເອົາລາວກິນເຂົ້າກ່ອນ. ເພາະມື້ນີ້ກໍດຽວຄຸຍກັບເຈົ້ານີ້ຈະເລັກຈະນ້ອຍກໍໄດ້ ເພາະວ່າອ້າຍກໍຊິອອກເມືອແລ້ວ ເພາະວ່າທາງບໍ່ຈັນມີນັດທີມງານມື້ນີ້. ເອີ ຈັກມີຂ່າວວ່າຊັ້ນແຫຼະພີ່ນ້ອງ ມີຂ່າວໃຫຍ່ບໍ່ ຫຼືວ່ານີ້ໄລແລ້ວ ຊ່ວງແລງໆວ່າຊັ້ນ ຕາມແຈ້ງມາ ດຽວຊິອອກໄປພຸ້ນກ່ອນນະ ກໍມາແຕ່ຕາດສະແລນພຸ້ນ ເຮົາກໍມາໄກໆພຸ້ນ ສັນຍານບໍ່ມີ ໂອ້ຍ ຟ້າວອອກມາ. ຕົວນີ້ກໍບໍ່ມີເລີຍ ຂາດເຂີນເລີຍ ຕິດທາງ. ອັນກົກອັນນີ້ນະ ກົກຢາງວົງຊັ້ນບໍ່? ໂດຍ ກົກຢາງວົງ. ໂອ້ ອັນທີ່ວ່າເຈົ້າຖາກຫັ້ນບໍ່? ແມ່ນ. ໂອ້ ໂຕນີ້ແຫຼະ. ທີ່ເຂົາເຮັດໂຮຢູ່ນີ້. ອໍ ເຮັດຮົ້ວເນາະ. ພໍ່ແມ່ເຮັດ. ໂອ້ຍເນາະ ດີແລ້ວພີ່ນ້ອງເອີຍ. ໄດ້ ຜັງທໍ່ຍາວຫັ້ນແຫຼະ. ກ້ວຍກໍຫຼາຍເຄືອແທ້ນີ້ເນາະ. ອໍ ສ່ຳຊິກິນກ້ວຍບາດນີ້. ໂອ້ ທາງນັ້ນກໍສຸກແລ້ວ. ໃສ່ ລຸ່ມບໍ່ ສຸກແລ້ວບໍ່? ຍັງ ຍັງອ່ອນຢູ່. ອັນໄດ້ຍິນ ຫົວໜ້າກໍຕັດໃຫ້ນ້ອງ ຄືວ່າມີອັນຕໍ່ເຮັດຫ້ອງຄົວອີກຊັ້ນບໍ່? ໂອ້ ເຮືອນຄົວມັນລຳບາກ. ຄັກແລ້ວບາດນີ້ເນາະ. ຍາມຝົນຕົກນີ້ແລ້ວ ບໍ່ໄດ້ເຮັດກິນຊ້ຳ. ປຽກໝົດ. ນີ້ແລ້ວບາດນີ້ເນາະ. ແຕ່ວ່າຍາມໃດກໍຊິໄດ້ເຮັດຊະຫ້ອງຄົວບາດນີ້ເນາະ. ຈັກແລ້ວ ທັງເງິນບ່າວບຸນວັນປ້າກໍວ່າຍັງບໍ່ພໍ. ເອົ້າ ຊ່າງນີ້ເພິ່ນເອົາເທົ່າໃດຊັ້ນ? ໂດຍ ໂດຍ ອ້າຍ ໂດຍ ໂດຍ ຂອບໃຈຫຼາຍໆ ໂດຍ. ບໍ່ຮູ້ ເມື່ອຊ່ວຍລະມາເລື່ອງນະ. ບໍ່ ເລື່ອງຄືວ່າແລ້ວ ເຮັດໃຫຍ່ເຮັດນ້ອຍກໍຕ້ອງເອົາຊ່າງມາເບິ່ງກ່ອນເນາະ. ແຕ່ເງິນຍັງບໍ່ພໍລາວເວົ້າ. ໂອ້ ດຽວໆ ອີຫຍັງເນາະ ຕົບ ຍຸງ ໃສ່ ຄັນບໍ່ນີ້ ນີ້ ເບິ່ງນີ້ບໍ່? ໜຶ່ງ ສອງ ເບິ່ງນີ້ບໍ່? ຮຽບຮ້ອຍ ແລ້ວ ເຫັນບໍ່ເລືອດ? ໂອ້ ເຈົ້າບໍ່ໄດ້ຮູ້ສຶກຄັນເລີຍບໍ່ນະ? ບໍ່. ໂອ້ຍ ຍຸງກິນເລືອດຈົນວ່າກົ້ນໂຕດ. ເອົາ ແລະ ຕິດຕາມເບິ່ງນຳກັນຊະເນາະ. ດຽວໄປມີຫ້ອງຄົວ ມີຫ້ອງນ້ຳແລ້ວພີ່ນ້ອງເອີຍ. ໃຜນີ້ນະ? ຫຼານ ນ້ອງໃຈດີບໍ່? ນ້ອງໃຈດີ. ນີ້ ອັນທາງອັນແມ່ນ້ອງໃຈດີຍັງບໍ່ທັນໄດ້ເມືອຢູ່ເນາະ. ເພາະວ່າຢູ່ຫັ້ນລາວຢູ່ຜູ້ດຽວ ເຮືອນກໍໄກຈາກໝູ່ເດ້ ລາວຢ້ານ ເພາະວ່າຜົວລາວໄປຮັບຈ້າງຢູ່ບ້ານຫົວສານນີ້. ຜົວນະເຮັດງານຢູ່ນີ້? ໂດຍ ເຮັດງານຢູ່ນີ້. ບັດຊິນອນຢູ່ພຸ້ນກໍມັນຢູ່ຄົນດຽວເນາະ. ໂດຍ ຢູ່ຄົນດຽວລາວຢ້ານ. ກໍມານອນຢູ່ເຮືອນນີ້ນະກໍໄດ້ຢູ່ ເນາະ. ກໍເລີຍນອນຢູ່ເຮືອນນັ້ນ. ນອນ ຕອນນີ້ລາວນອນຢູ່ເຮືອນຫຼັງເກົ່າຫັ້ນບໍ່? ໂດຍ ນອນເຮືອນຫຼັງເກົ່ານີ້ແຫຼະ. ໄປໆມາໆຫັ້ນແຫຼະເນາະ. ໂດຍ ອັນບອກທາງເດັກນ້ອຍເດີ ຢ່າໃຫ້ເພິ່ນປີນເດ້ ຈັ່ງລະລົ້ມທັບເຈັບໄດ໋. ໂອ້ຍເນາະ ໄປຍ່າງມາພີ້ກ່ອນ ບາດນີ້ພີ່ນ້ອງເອີຍ. ດີແລ້ວ ບາດນີ້ໄດ້ຫ້ອງນ້ຳຫ້ອງໃນແລ້ວ ຕົວນີ້ແຫຼະສຳຄັນ. ປ້າ ອັນວ່າດິນບລັອກຫັ້ນໄດ໋ ຢ້ານເດັກນ້ອຍລາວໄປປີນບອກລາວເດີ. ໂດຍ ໂດຍ ຈັ່ງໃດລົ້ມທັບຫັ້ນ ປາໂທ້ ພີ່ນ້ອງເອີຍ. ບໍ່ແຮງແຫຼະ. ປູນກໍຫາແນວມາປົກໄວ້ເນາະ. ຈັກຍາມໃດມັນຊິໄດ້ເຮັດ ພີ່ນ້ອງເນາະ ມັນຊິເວົ້າກັນ ປະຈຸ ໂອ້ຍ ມ້າງໄທນ້ອງນີ້ກໍແປນໂລ່ງເລີຍແລ້ວນີ້ ສະບາຍແລ້ວນີ້. ເນາະ ເອົາ ພີ່ນ້ອງເອີຍ ຕາມນັ້ນແຫຼະ. ມາກໍຊ່ວງຄ່ຳໆ ໃນທີມງານກໍຢ້ານເພິ່ນພາກັນອອກເມືອເບິດແລ້ວນີ້ເນາະ. ໂດຍ ທັງລຸງອອກເມືອແລ້ວບໍ່? ເມືອແລ້ວ. ເພິ່ນລັກເມືອຕາຍ ນອນຢູ່ນີ້ບໍ່ເອື້ອຍເຈົ້າດຽວນີ້ນະ? ໄປແວະລົງບໍ່? ນອນຢູ່ຫຼັງນີ້ບໍ່? ເອົາ ສາວນ້ອງກອງມີ ມີແຕ່ວ່າແລະ ມາສະແດງຄວາມຍິນດີນຳເດີ. ໂດຍ ຂອບໃຈ. ເພາະວ່າມື້ວານນີ້ມາໄດ້ເຫັນອັນນີ້ແຫຼະພີ່ນ້ອງ ມາມື້ນີ້ລົດເຄື່ອງເຕັມຢູ່ເນາະ. ຫາກໍມາມື້ນີ້ໝົດນີ້. ໂອ້ ຄັກແລ້ວນີ້ ປູນນີ້ແຫຼະເນາະ ຫາແນວມາປົກໄວ້ເນາະ. ໂດຍ ມາຈອບເບິ່ງນຳເດ້ ຈັກໜ້ອຍເຫ່ຍເດ້ນີ້ ຮຽບຮ້ອຍເດ້ນີ້ ສອບເກືອບລະແສນນະ. ໜັກເຕີບຢູ່ໃດ໋ ເບິດຫຼາຍຢູ່ເດ້ນີ້ ເລື່ອງຫ້ອງນ້ຳນີ້ກໍ ໂອ້ ຄ່າສ້າງອີກບາດນີ້ເນາະ. ເຮືອນນີ້ກໍດອກໝົດແລ້ວ. ຄຸຍເບິ່ງເນາະ ນັ້ນກໍພາກັນມ້າງອອກ ລາເຮັດຫ້ອງນ້ຳຫ້ອງໃນມັນຈັ່ງສະດວກສະບາຍ. ອັນຜູ້ອາບນ້ຳນັ້ນໃຜໃສ່ນັ້ນນະ? ພໍ່ດວງຕາ. ຮະ? ພໍ່ດວງຕາ. ບໍ່ເຄີຍເຫັນຢູ່ດອກ. ລາວຢູ່ບ້ານກະດັບ. ໂອ້ ພໍດີຈ້າງລາວອັນນັ້ນ ຕັດຫຍ້າສວນກ້ວຍໃຫ້. ລາວມາຮັບຈ້າງຕັດຫຍ້າສວນກ້ວຍ. ແລ້ວກໍໄດ້ອາບນ້ຳໃນຢູ່ນີ້ເນາະ. ໂດຍ. ເນາະ ເອົາຊະເດີ ມາໄວໄປໄວເດ້ ມາສະແດງຄວາມຍິນດີນຳ ມີແຕ່ວ່າ ໂອ້ຍ ນັ້ນແຫຼະ ຊິມາຢ້ຽມຢາມໃໝ່ເດີ. ໂດຍ ບໍ່ໄດ້ຊື້ຫຍັງມາຝາກຊ້ຳ. ບໍ່ເປັນຫຍັງ. ໂອ້ຍເນາະ ດຽວຫ້ອງຄົວນີ້ຮື້ອອກໜ້າບ້ານນີ້ ແປນແລ້ວກໍເຮັດຢູ່ພຸ້ນເນາະ. ຕໍ່ອອກມາຫັ້ນເລີຍ. ໂດຍ. ໂດຍ ສະບາຍແລ້ວບັດນີ້ພີ່ນ້ອງເອີຍ. ເອົາ ບໍ່ເຊີງກັບກ່ອນເດີ ເດີ. ໂດຍ ໂດຍ ເອົາເນາະ ຢູ່ດີມີແຮງພີ່ນ້ອງເອີຍ ຍິນດີນຳ. ໂອ້ຍ ມື້ນີ້ຢ້ານມ້າງຢູ່ໂຕນີ້ເນາະ ເບິ່ງຄັກແລ້ວນີ້ພີ່ນ້ອງເອີຍ. ນ້ອງເພິ່ນວ່າຊິມ້າງຢູ່ທີ່ນີ້ພີ່ນ້ອງເອີຍ ແຕ່ວ່າ ໂອ້ຍ ເອົາໄວ້ກ່ອນໄດ໋ພີ່ນ້ອງເອີຍເນາະ. ເອົາ ຖືວ່າເປັນຄອບຄົວໃຫຍ່ເດ້ພີ່ນ້ອງ ຄອບຄົວໃຫຍ່ເນາະ ເພາະວ່າທາງຫຼານນີ້ກໍຢູ່ນຳພໍ່ເຖົ້າແມ່ເຖົ້າ ແລ້ວກໍທາງພໍ່ນີ້ກໍໄປຢູ່ໂຮງງານເນາະ ທາງຫຼານກໍໄດ້ມາຢູ່ນີ້ເນາະ. ເອົາ ຖືວ່າຫ້ອງນ້ຳຫ້ອງໃນກໍຊິໄດ້ໃຊ້ນຳກັນຫັ້ນແຫຼະພີ່ນ້ອງເອີຍ ເປັນຄອບຄົວໃຫຍ່ເນາະ. ເອົາ ຄລິບນີ້ກໍມີແຕ່ວ່າມາສະແດງຄວາມຍິນດີນຳເນາະ ສຳລັບທາງຄອບຄົວຜູ້ໂຊກດີນີ້ແຫຼະພີ່ນ້ອງເນາະ ທີ່ຜູ້ໃຫຍ່ຊົດຊ່ອຍ. ທາງພໍ່ນ້ອງເປວກໍຊິໄດ້ຂໍຕົວເດີນທາງກ່ອນບັດນີ້ພີ່ນ້ອງເນາະ. ທາງບ່າວຈັນວ່າ ໂອ້ຍ ບໍ່ສຽງເດີ ວ່າຊັ້ນ ມີງານເດ້ ວ່າຊັ້ນ ຊ່ວງແລງໆ ມາຕຸ້ມມາໂຮມເດີ ວ່າຊັ້ນ ຖ້າຂາດທາງເຈົ້ານີ້ບໍ່ໄດ້ແລ້ວ ວ່າຊັ້ນ. ເອົາ ພີ່ນ້ອງ ລຸ້ນຊົມເບິ່ງນຳກັນໃນຊ່ອງຂອງທາງບ່າວຈັນ ຈັກແມ່ນເພິ່ນຊິເຮັດຫຍັງແລ້ວພີ່ນ້ອງເນາະ. ເອົາ ແລ້ວພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າເນາະ. ບາຍບາຍເດີພີ່ນ້ອງເດີເນາະ ເດີນທາງພຸ້ນແລ້ວບັດນີ້ພີ່ນ້ອງ ເບິ່ງກ່ອນ. ເອົ້າ ກຳລັງຊິຈົບແລ້ວກໍມາແລ້ວບັດນີ້ ເຮັດ ໂອ້ໂທ້ ໂອ້ ຫ້ອຍໆໆ ຢ່າໄດ໋ ຢ່າເຈີມໄດ໋ເນາະ. ເອົາ ເອົາແຫຼະພີ່ນ້ອງເອີຍ ບໍ່ມີຫຍັງ ຕັ້ງມາຫຼິ້ນຊື່ໆ ມາເບິ່ງຫ້ອງນ້ຳ ມາເບິ່ງຫ້ອງນ້ຳ ແຕ່ວ່າຊິກັບແລ້ວ ຊຸມເຈົ້າຊິມາແຫຼະ. ອັດສາມເນາະ ຫ້ອງນ້ຳ ມັນລົດຈັກນະ ບໍ່ໄດ້ມີບັນຫາຫຍັງບໍ່? ມີແຕ່ນຳຫານ້ຳມັນບໍ່? ແມ່ນ. ຈັກໜ້ອຍນີ້ແຫຼະນີ້ ໜ້າເອົາເລື່ອງຢູ່ເດ້ພີ່ນ້ອງ ນ້ຳມັນກະ. ເອົາລະພີ່ນ້ອງເນາະ ດຽວຈັ່ງວ່າກັນ ເດີນທາງກ່ອນບັດນີ້ ພົບເຈີກັນຄລິບໜ້າເນາະ. ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງເນາະ.